ສະບາຍດີ, ມື້ນີ້ເຮົາຈະມາເວົ້າເລື່ອງການຕິດຕັ້ງທີວີບົນຜະໜັງກັນເນາະ. ຄືມື້ນີ້ເຮົາໄປໄດ້ຈັດຫາທີວີຈໍໃຫຍ່ຂະໜາດ 55 ນິ້ວມາເນາະ, ເຊິ່ງເຮົາຈະທຳການຕິດຕັ້ງຕິດຜະໜັງແບບນີ້, ເຊິ່ງມີຂັ້ນຕອນ ຫຼື ວິທີການທຳແບບໃດນັ້ນ ເຮົາໄປຮັບຊົມກັນເລີຍ. ການຕິດຕັ້ງທີວີ ໂດຍສະເພາະທີວີຈໍໃຫຍ່ຢ່າງນີ້ ເຮົາຕ້ອງຫາທີ່ວາງດີໆກ່ອນນະຄັບ ແລ້ວຄວ່ຳໜ້າຂອງທີວີລົງ. ສຳລັບໃນສ່ວນດ້ານຫຼັງຂອງທີວີເນາະ, ທຸກໆລຸ້ນເນາະ ເພິ່ນຈະເຮັດຮູມາໃຫ້ເນາະ ໃຊ້ສຳລັບຍຶດເນາະ ທີ່ແຂນທີວີບົນຜະໜັງໂດຍສະເພາະ. ສຳລັບຊຸດຕິດຕັ້ງເນາະ ຂາທີວີແບບແຂນນະ ເພິ່ນກໍຈະມີສະກູມາໃຫ້ ຫຼືວ່າຖ້າເພິ່ນບໍ່ມີມາໃຫ້ ເຮົາກໍຈຳເປັນຕ້ອງໄປຫາຊື້ຕາມຮ້ານວັດສະດຸເນາະ. ເລືອກນັອດປະແຈໃຫ້ເໝາະສົມເນາະ. ກ່ອນຈະຕິດຕັ້ງ ເຮົາຈະທຳການເນາະ ເອົານັອດນີ້ມາລອງຂັນເບິ່ງກ່ອນເນາະ ແລ້ວກໍມາເບິ່ງວ່າມັນເຫຼືອໜ້ອຍສ່ຳໃດເນາະ ຈາກຮູທີ່ເພິ່ນຕຽມມາ. ເຮົາມາສັງເກດເບິ່ງກະເຫຼືອຫຼາຍຢູ່. ຖ້າເຮົາພະຍາຍາມຂັນເຂົ້າໄປໃຫ້ແໜ້ນເນາະ ຈະເຮັດໃຫ້ໜ້າຈໍທີວີຂອງເຮົາເກີດຄວາມເສຍຫາຍໄດ້ເນາະ. ເຮົາຈະທຳການຫາແຫວນມາຮອງ ຫຼືວ່າຫາຕົວຊັບພອດອື່ນໆເນາະມາຊ່ວຍເນາະ. ແຕ່ໃນກໍລະນີນີ້ເນາະ ເຮົາຈະທຳການໃສ່ນັອດໂຕເມຍອີກໂຕໜຶ່ງເນາະ ຫັນເຂົ້າໄປເພື່ອເຮັດເປັນແຫວນເນາະ ແລ້ວກໍມາລອງຫັນເບິ່ງ. ເຊິ່ງການທີ່ເຮົາຫັນເບິ່ງເນາະ ບໍ່ທັນຕຶງມືກໍເຫັນວ່ານັອດກັບນັອດຕົວເມຍອີກຕົວໜຶ່ງເຮົາໃສ່ຫັນ ຄືວ່າມີຄວາມພໍດີເລີຍ. ຕໍ່ໄປເຮົາກໍຈະທຳການຕິດຕັ້ງຂາເນາະ ຕິດກັບຕົວທີວີເລີຍ. ໃນສ່ວນຂອງຂາຍຶດທີວີເນາະ ທີ່ເຮົາໄດ້ມາເນາະ ເພິ່ນກໍຈະມີຮູເຍອະແຍະເລີຍ ໃຊ້ສຳລັບການຍຶດເນາະ. ທາງດ້ານລ່າງອາດຈະເປັນແບບນີ້ເນາະ ຄືເຮົາສັງເກດເນາະ ສ່ວນທີ່ເປັນຮູຫຼາຍໆຮູນີ້ຈະຢູ່ດ້ານບົນ ສ່ວນທີ່ເປັນຮູຍາວແບບນີ້ຈະຢູ່ດ້ານລ່າງເນາະ. ໃນການຕິດຕັ້ງເຮົາຈະເລືອກຮູໃດຮູໜຶ່ງເນາະ ຢູ່ດ້ານບົນນີ້ ຄືທັງສອງຂ້າງນີ້ໃຫ້ຈະຢູ່ຕຳແໜ່ງຮູດຽວກັນເດີ. ຊຶ່ງກໍລະນີນີ້ເຮົາຈະໃຫ້ຢູ່ຕຳແໜ່ງຮູທີເຈັດ. ໃນສ່ວນຂອງນັອດໂຕນີ້ເນາະ ເຮົາຈະໄດ້ເປັນ ຂາເຮົາທີ່ຄວາມສາມາດຫາໄດ້ເປັນນັອດຫົວມົນຈະດີຫຼາຍເນາະ ທີ່ວ່າໃຊ້ສຳລັບໄຂຄວາມຫົວແສກຫັ້ນເນາະ, ແຕ່ວ່ານີ້ເຮົາຫາບໍ່ໄດ້ ຈະເປັນນັອດທີ່ໃຊ້ປະແຈໃນການຂັນແທນ. ແຕ່ກໍວ່າຖືວ່າໃຊ້ໄດ້ເນາະ, ແຕ່ວ່າຖ້າເຮົາໄດ້ແບບນັອດຫົວມົນທີ່ວ່າໃຊ້ໄຂຄວາມແສກຫັ້ນຈະດີທີ່ສຸດເນາະ. ການຫັນຈະບໍ່ໃຫ້ຫັນແໜ້ນມາກເນາະ, ສະເພາະສຳລັບວ່າສາມາດຕຶງມືພໍເນາະ. ຖ້າເຮົາບັງຄັບເຂົ້າໄປຫຼາຍຈະອາດເຮັດໃຫ້ໜ້າຈໍເກີດຄວາມເສຍຫາຍໄດ້. ມື່ອປະກອບເສັດກໍຈະອອກມາປະມານນີ້ເນາະ ກໍຄືສ່ວນທີ່ເປັນຕະຂໍແບບນີ້ ມັນຈະຢູ່ດ້ານບົນສະເໝີເນາະ. ສ່ວນທີ່ມີນັອດລັອກແບບນີ້ຈະຢູ່ດ້ານລ່າງເນາະ ເພື່ອຍຶດບໍ່ໃຫ້ຫຼຸດຈາກເພຈ ກໍຈະອອກມາປະມານນີ້ເນາະ. ໃນສ່ວນໂຕນີ້ເຮົາກໍຈະໄປຫານັອດສະກູມາອີກ ເພື່ອປັບລະດັບເນາະ ຄວາມອຽງຂອງໜ້າຈໍຂອງເຮົາ. ແຕ່ວ່າໃນສ່ວນໂຕນີ້ເພິ່ນກໍບໍ່ໃຫ້ນັອດເຮົາມາ ເຮົາກໍຈະຕ້ອງຫານັອດອື່ນມາປະກອບ. ເມື່ອເຮົາປະກອບເສັດກໍຈະອອກມາປະມານນີ້ເນາະ ຄືເຮົາໃສ່ນັອດອີກໂຕເນາະ ມາຍຶດຄວາມອຽງອົງສາຂອງໜ້າຈໍທີວີເນາະ ໃຫ້ຢູ່ລະດັບສາຍຕາທີ່ເຮົາຕ້ອງການເນາະ ກໍຈະອອກມາປະມານນີ້. ຄືກ່ອນນຳທີວີຂຶ້ນແຂນເນາະ ກໍຢ່າລືມເນາະ ສຽບປັກໄຟໃຫ້ລຽບຮ້ອຍເນາະ ເພາະວ່າຕິດຕັ້ງແລ້ວຈະປົດລົງມາໃໝ່ກໍບໍ່ແມ່ນເລື່ອງງ່າຍເລີຍ. ສຳລັບໃນສ່ວນຖັດໄປຈະເປັນສ່ວນຂອງການຕິດແຜ່ນເພຈທີ່ໃຊ້ສຳລັບຕິດຜະໜັງ ຄືເປັນໂຄງຫຼັກສຳລັບຍຶດທີ່ແຂນທີວີບົນຜະໜັງເນາະ. ກ່ອນອື່ນເຮົາຈະນຳມາທາບເນາະ. ແລ້ວກໍໃຊ້ລະດັບນ້ຳເນາະໃນການວັດ. ເຮົາຈະຫາຕຳແໜ່ງຂອງປະຫຼອດນ້ຳຕົວນີ້ໃຫ້ຕົງກັນ ເພື່ອເວລາຕິດຕັ້ງທີວີຂອງເຮົາຈະໄດ້ບໍ່ອຽງ ໃນຕຳແໜ່ງເຮົາທຳກັນມາ. ຊຶ່ງເຮົາຈະຍຶດຢູ່ທັງໝົດຢູ່ສີ່ຈຸດເນາະ ເພື່ອຄວາມແຂງແຮງ. ສຳລັບຜຸກທີ່ໃຊ້ ເຮົາຈະໃຊ້ເປັນຜຸກເຫຼັກເນາະ ເຮົາຈະບໍ່ໃຊ້ຜຸກຢາງ. ຄືເມື່ອເຮົາໄດ້ຈຸດຕຳແໜ່ງທີ່ເຮົາຕ້ອງການຈະເຈາະແລ້ວ ເຮົາກໍທຳການເຈາະຍຶດກັນໄປເລີຍ. ເມື່ອຕອກຜຸກເສັດເນາະ ເຊັກວ່າໄດ້ລະດັບດີແລ້ວ ຂັ້ນຕອນຕໍ່ໄປເຮົາກໍຄືນຳແຜ່ນເພຈມາປະກອບເນາະ. ກ່ອນເຮົາຈະຂັນ ເຮົາກໍໃສ່ລະດັບນ້ຳວັດເບິ່ງອີກທີໜຶ່ງເນາະ. ເປັນອັນວ່າເສັດສິ້ນເນາະ ສຳລັບການຕິດຕັ້ງເພຈເນາະ ສຳລັບຍຶດທີວີແບບແຂນເນາະ ແຂງແຮງ. ເມື່ອນຳທີວີມາຕິດຕັ້ງກໍຈະອອກມາປະມານນີ້ເນາະ ແລະ ຢ່າລືມຫັນສະກູລັອກໄວ້ທາງດ້ານລຸ່ມນຳ. ກໍເປັນອັນວ່າເສັດສິ້ນແລ້ວເນາະ ສຳລັບການຕິດຕັ້ງທີວີແບບແຂນຜະໜັງເນາະ. ຫວັງວ່າຄລິບນີ້ຈະເປັນປະໂຫຍດຕໍ່ເພື່ອນໆເນາະ ທີ່ວ່າຢາກຕິດຕັ້ງທີວີແບບແຂນຜະໜັງດ້ວຍຕົນເອງເນາະ.